ປາປາຍາປອກໆ ຈັ່ງຊີ້ ໄປຕ້ອງ ປາປາຍາ ນີ້ 5 ໂດລາ 5 ໂດລາກໍຖືກ 20,000 ເນາະ. ແມ່ນ ບໍ່ໃຊ້ເງິນນະ ເຂົາເຈົ້າບໍ່ເປີດເດ້ ເຊີຍໆ. ເຂົາບອກວ່າໃສ່ເງິນໃຫ້ແດ່ ຢາກໃຫ້ແດ່. 34 ດຽວຊິພາເພື່ອນໄປເບິ່ງໂຮງແຮມລາຄາ 20 ໂດລາຢູ່ກຳປູເຈຍວ່າເປັນແນວໃດເນາະ. ນີ້ ຕົວນີ້ ຫໍຄອຍນະ ຕົວນີ້. ໂອ້ຍ ການເຮົາໄປເບິ່ງພ້ອມກັນ ຂ້ອຍຍັງໄປເປີດເລີຍ. ຮະ ໄຂແນວໃດນີ້? ໂອ້ໂຫ ບໍ່ວ່າບໍ່ໄດ້. ໂອ້ຍ ຮະ ໂອເຄ ຮະ ໂອ້ຍ ປານນັ້ນຫວາ? ເປີດໄຟໃສ່ແລ້ວນີ້ ຫຶ? ຮ້ອນມັນກໍຂີ້ຮ້າຍໂພດນີ້. ດຽວໄປເປີດນຳກັນເນາະ ໂຮງແຮມລາຄາ 20 ໂດລາ. ສຳພາດ ໂອ້ຍ ບັດເສຍເປັນຕາຢ້ານເວີຍ ໄໝ້ບໍ່ນີ້? ມັນດຳໆໝົດເລີຍ ຕຽງ. ໂອ້ຍ ຈຳເປັນເນາະເພື່ອນ ຫາກໍມາຮອດມື້ກີ້ ຈຳເປັນແລ້ວເພື່ອນ ຫາກໍມາຮອດມື້ກີ້. ມື້ນີ້ເບິດມື້ງານ ດຽວຊິພາເພື່ອນໄປກິນເຂົ້າ. ຈະໄປນອນນະແມ່? ໃສ? ຈະໄປນອນແມ່? ບໍ່ໄດ້ຣີໂນເວດໃໝ່ແລ້ວກະສວຍ ແອນັ້ນເບິ່ງເອົາ ເປັນແນວໃດແອ? ເອົາອັນນັ້ນມາໃຫ້ຂ້ອຍແດ່ແມ່ ແບບເສີມອະ. ນີ້ ຕາມນີ້ເລີຍ. ໂອເຄ ໄດ້ເວລາກິນເຂົ້າແລ້ວຕອນນີ້ ຕັ້ງແຕ່ມື້ເຊົ້າຍັງບໍ່ໄດ້ກິນ. ຕາຍ ແວະມາຈຸດ ບໍ່ ມາກິນກໍມາບໍ່ຄືກິນເຂົ້າເດ້ ແມ່ນບໍ່ລະ? ອັນນີ້ຈະເອົາໄວ້ໃສ? ກະເຈນຫວາ? ຢູ່ນີ້ ແວະມາສຸດອັນ ແມ່ກໍອັນ ແມ່ນຫຍັງອີກ? ເຊເວັ່ນວ່າແມ່ນ ບໍ່ກຽດນະ ມັນບໍ່ຄືກິນເຂົ້າເດ້ລະ. ດຽວໄປເບິ່ງ ບໍ່ຮູ້ ມັນກໍຫອມຢູ່ເດ້ລະ ວ່າເຂົາເຈົ້າຂາຍໝູປີ້ງພຸ້ນນະ. ນີ້ໄປກິນປີ້ງນະ ໝູປີ້ງ. ຮະ? ອັນນີ້ໄປຫອຍ ອັນນີ້ເປັນປີ້ງໝາຫວາ? ໂອ້ ປີ້ງງົວ ໝາ ນີ້ນະ. ໂອ້ ເຂົາເຈົ້າຂາຍທຸລຽນ. ນີ້ມັນກໍບໍ່ມີຫຍັງຂາຍເວີຍ. ອັນນີ້ເຂົາເຈົ້າມີຫຍັງຂາຍຫວາ? ໂອ້ ຍ່າງລົງໄປເບິ່ງກໍໄດ້ ບໍ່ເປັນຫຍັງ. ຍ່າງເລາະກ່ອນ. ໂອ້ ມື້ນີ້ຂ້ອຍຄາທີ່ແບດເມື່ອຍເພື່ອນໆ ຫິວກໍຫິວນະ. ຢູ່ນີ້ບໍ່ມີຫຍັງເລີຍທີ່ບໍ່ຂຽນເປັນພາສາຈີນ. ທຸກໂຕມີພາສາຈີນໝົດ. ທຸກໂຕມີພາສາຈີນ ແຕ່ວ່າບໍ່ຮູ້ພາສາຈີນ ແມ່ນຈະໄດ້ບໍ່ລະງຶດ. ແຕ່ວ່າຄືຂ້ອຍບໍ່? ແມ່ນ ແຕ່ເຂົາເຈົ້າຮູ້ພາສາຫວຽດນາມເດ້. ບໍ່ແມ່ນ ສ່ວນຫຼາຍເຂົາເຈົ້າຢູ່ນີ້ນະ ມີແຕ່ຄົນຈີນກັບຄົນຫວຽດນາມຕິບໍ? ດຽວຊິພາເພື່ອນໄປເບິ່ງຕະຫຼາດຢູ່ນີ້ເນາະ ຢູ່ຊາຍແດນຫວຽດນາມກັບກຳປູເຈຍ ວ່າມີອີ່ຫຍັງຂາຍແດ່. ເປັນຕະຫຼາດບ້ານນ້ອຍ ຂອງຂ້ານ້ອຍເນາະ. ຕອນນີ້ກໍ 12 ໂມງ ມັນກໍ ຄົນມັນກໍບໍ່ຢາກມີແລ້ວ ເຂົາເຈົ້າເມືອໝົດແລ້ວ. ຮະ? ແມ່ນ ດຽວ ໂອ້ຍ ມີຕຳໝາກຫຸ່ງພຸ້ນນະ. ອັນນັ້ນແມ່ນອີ່ຫຍັງຫວາ? ຄືວ່າຂາຍເປັນໂຕເລີຍຫວາ? ປີ້ງງົວ. ໂອ້ ບໍ່ມີຫຍັງກິນ. ເຂົາເຈົ້າເຮັດສົດຕຳນີ້ ຕຳແນວໃດຫວາ? ດຽວລອງກິນເບິ່ງເບິ່ງ. ຕຳພຸ້ນນະ ນີ້ ແມ່ນເດ້. ໂອ້ ສົ້ມຕຳ ແລ້ວຊື້ຕົກໄກ່ຍ່າງ ແລ້ວກໍໄປກິນຢູ່ໃນຫ້ອງ. ກິນຢູ່ນີ້ກໍໄດ້ນະ. ຊື້ໄດ້ແມ່. ປາປາຍາປອກໆ ຈັ່ງຊີ້ ໄປຕ້ອງ ປາປາຍາ. ນີ້ ນີ້ ກິນເຜັດບໍ່? ຂ້ອຍບໍ່ກິນ ຂ້ອຍບໍ່ກິນ ຂ້ອຍອັນລ້າງທ້ອງເດ້. ເຈົ້າກິນອະ ໄປຊື້ໄກ່ ຂ້ອຍກິນແຕ່ໄກ່ນະ. ອໍ ກິນຢູ່ນີ້ກໍໄດ້ນະ ໄປຊື້ມາແລ້ວກໍມາກິນນີ້ ແຊບກວ່າເດ້ລະ. ບໍ່ ມັນກໍໄດ້ຟີລບັນຍາກາດຂອງເຂົາເດ້ ເປັນແນວໃດລອງກິນເບິ່ງ. ບາດເທື່ອຊາດໜ້າບໍ່ໄດ້ມາແລ້ວເດ້. ເທື່ອນີ້ເທື່ອທຳອິດ ແລ້ວກໍເທື່ອສຸດທ້າຍແລ້ວນີ້. ແມ່ນບໍ່ແມ່ນ ເອັງຊິກິນຈະໄດ້ນີ້. ເອີ ກໍລອງກິນເບິ່ງ ເອົາບັນຍາກາດມາປົນໃສ່ຫັ້ນນະ. ດຽວມາເບິ່ງວ່າສົ້ມຕຳຢູ່ນີ້ມັນເປັນແນວໃດເນາະ ວ່າມັນຄືຢູ່ບ້ານເຮົາບໍ່ ມັນແຊບຄືກັນບໍ່. ແຕ່ຕຳບັກຫຸ່ງຂອງເຂົາບໍ່ຄ່ອຍ ທີ່ແບບບໍ່ຄ່ອຍກອບ ທີ່ບອກວ່າມັນມີແຄຣອດນຳ. ນີ້ ປີ້ງໄກ່ຢູ່ນີ້ກໍມີເດ້. ໂອ້ ເຂົາເຈົ້າໃສ່ໝູຍໍນະ. ມາຂຶ້ນບ້ານເຮົາບໍ່ ຄືວ່າເຂົາເຈົ້າມີອັນນີ້ຫຼາຍເລີຍ ເຂົາເຈົ້າຄືວ່າໃສ່ໝູຍໍຫວາ? ເອົາ ຕຳເຂົາກັບຕຳເຮົາມັນຕ່າງກັນເນາະ. ໂອ້ ໃສ່ປູອີກ ຂ້ອຍໃຫ້ບໍ່ມັກປູ. ລອງກິນເບິ່ງ ເຈົ້າໄອ້ເລັກ. ໂອ້ ຊິກິນໝົດບໍ່ນີ້? ຕຳຄັກຂະໜາດ ຕຳເລີຍ ຄົກກໍບໍ່ໄດ້ລາບເດ້. ໂອ້ໂຫ ຄົນຫຼາຍ. ຫຼາຍຄັກນະ ຄືຫຼາຍເດ້ ປະ ກິນໄດ້ສາມຄົນພຸ້ນນະ. ອັນນີ້ເປັນຕຳບັກຫຸ່ງຂອງກຳປູເຈຍ ຈະແມ່ນຫຼາຍເອົາແທ້ວ່າເພື່ອເບິ່ງເອົາ ບໍ່ແມ່ນຫວຽດນາມ ຫວຽດນາມບໍ່ມີ. ເບິ່ງຈະແມ່ນມີອີ່ຫຍັງກັບອີ່ຫຍັງ ອີ່ຫຍັງຕໍ່ອີ່ຫຍັງ ອັນສອງກ້ອນພຸ້ນນະ. ຂ້ອຍກໍເອົາແຕ່ກ້ອນດຽວ ດຽວກ່ອນ ມີອີ່ຫຍັງ. ໂອ້ ເຂົາມີເຂົ້າປຸ້ນນຳ ມີເຂົ້າປຸ້ນ ແມ່ນມີເຂົ້າປຸ້ນນະ ແຕ່ບໍ່ແພງຫັ້ນລະວ່າ. ເອີ ກໍໂອເຄ ລາຄາ 5 ໂດລາ ລອງຄິດເບິ່ງ 5 ໂດລາ ຖ້າເປັນເງິນລາວນີ້ຖືກເທົ່າໃດວະ 5 ໂດລານະ? ໂອ້ ເປັນແສນພຸ້ນ. ຊິບໍ່ເປັນແສນຫຍັງ ອັນນັ້ນ ໂອ້ 20,000 ຣຽວກໍ 130,000 ເນາະ. ໂອ້ my god 5 ໂດລາ. ໂອ້ my god ແພງຂະໜາດ. ຕຳບັກຫຸ່ງກຳປູເຈຍເປັນແນວໃດ? ແມ່ນເອົາແທ້ວ່າ ຈັກແມ່ນຫຍັງ? ແມ່ນຂີ້ເປັດ. ສະບາຍດີຕອນເຊົ້າເພື່ອນ ມື້ນີ້ຂ້ອຍຊິໄປຊາຍແດນກຳປູເຈຍຫວຽດນາມເພື່ອນ. ມື້ຄືນຂ້ອຍໂຄດເມື່ອຍເພື່ອນ ເລີຍຕື່ນສາຍແດ່. ຕອນນີ້ກໍປະມານ 11 ໂມງແລ້ວ ແລ້ວຂ້ອຍກໍຫາກໍເອີ້ນລົມມື້ກີ້ເນາະ ເຂົາເຈົ້າໃຊ້ເອີ້ນ ເຂົາເຈົ້າໃຊ້ແອັບໃນການເອີ້ນລົມ ຫັນມາເປັນອັນນັ້ນນະ ພາສແອັບນະ ຊິນແດນນະ ພາສແອັບນະ ຂອງກຳປູເຈຍທີ່ນິຍົມ. ຂ້ອຍກໍບໍ່ເຄີຍໃຊ້ມາກ່ອນ ຫາກໍມາໃຊ້ນີ້ແຫຼະວ່າເປັນແນວໃດເນາະ ໄປເບິ່ງກັນ. ໄລຍະທາງກໍປະມານ 1 ກິໂລໄປ ແຕ່ກໍ 7,100 ຣຽວເວີ. ດຽວໄປເບິ່ງກັນວ່າໂອເຄບໍ່. ມັນບໍ່ແມ່ນລົດແທັກຊີ ຫຼື ອີ່ຫຍັງເນາະ ເພິ່ນມາເປັນລົດຕຸກໆ ຄືບ້ານເຮົາ ກໍຄ້າຍໆກັບກອກໆຫັ້ນນະ. ມັນໜ້າຈະແມ່ນຄັນນັ້ນແຫຼະ. This you? Yeah. ໂອເຄ. ອັນນີ້ນະ ຄືເອົາແຕ່ໝີ່ຖົງມັນເປື້ອນນະ ເອົາໝີ່ໃສ່ຖົງເຈົ້າລະໄປແລ້ວ. ບໍ່ເອົາໄປຫຍັງດອກ. ໂອ້ຍ ມັນຄ້າຍໆກັບນັ້ນເດ້ ກັບກອກຟອນບ້ານເຮົານະ. ແມ່ນ. ໂອເຄ. ຣີວິວລົດຕຸກໆຢູ່ນີ້ເປັນແນວໃດ? ເອົາ ຄັນດຽວ 70. 70 38. 38 ພັນຫວາ? ເອີ ກະ 1 ໂດລາ. ເທົ່າໃດກໍ? 1 ໂດລາ. ໜ້າຈະແມ່ນ ນີ້ໜ້າຈະແມ່ນຄາສິໂນ. ແປດ ເຂົາຕ້ອງຮັບກ່ອນຫວາ? ບໍ່ແມ່ນ ຄາສິໂນ. ຄາສິໂນຫວາ? ແມ່ນແຫຼະ ເປີດໂຊການຕົກແຕ່ງມັນກະ ແມ່ນ ແມ່ນແລ້ວ ນີ້ເປັນຄາສິໂນ 100% ເລີຍ. ມາແຄດຜົນເນາະ ອັນນີ້ສາມຄົນເດ້ນີ້ ບໍ່ນານທີ່ເລື່ອນເລີຍ. ແມ່ນ. ອັນນີ້ແຫຼະສາມຄົນ ເຂົາເຈົ້າເວົ້າໃຫ້ນັບສາມຄົນ ເປັນນ້ອຍໂພດ. ຢູ່ສາມຫຼ່ຽມທອງຄຳເນາະ. ເອີ ໂຮງແຮມເດ້ທີ່ວ່າມັນເປັນໂຮງແຮມຕ້ອງຢູ່ຂ້າມບໍ່ຫຍັງບໍ່ ມັນເປັນໂຮງແຮມທີ່ວ່າກັນກະສຸນແລ້ວມັນກະແພງທີ່ສຸດຢູ່ຫັ້ນນະ. ແມ້ແຕ່ຄົນທີ່ມາຫຼິ້ນຄາສິໂນນີ້ໄປນອນ ແມ່ນແຕ່ຫົວໜ້າຊະ ເຂົາຫອບເງິນຫອບອີ່ຫຍັງມານະ. ອັນຢູ່ນີ້ອ້ອມແອ້ມມັນກະຊິແມ່ນຄືກັນ. ກະແພງເດ້ລະ ມື້ຄືນເຮົານອນ ເປີຂີ້ໄຫ້ປານນັ້ນກະເອົາຮອດ 20 ໂດລາພຸ້ນ. ຢູ່ສາມຫຼ່ຽມນະເນາະ 200 ຢວນກະແຕ່ 600,000 ເນາະ. ປ້າ ໂຮງແຮມຄວາມຫຼູ ອັນນີ້ລະວ່າແມ່ນຫຍັງກວ່າ ຜ້າຫົ່ມກະສ່ຳນີ້. ບໍ່ ຜ້າຫົ່ມມັນກະໂອເຄຢູ່ ແຕ່ວ່າແອມັນກະໃຊ້ບໍ່ໄດ້ ຫ້ອງ ແອຫ້ອງເຈົ້າໃຊ້ບໍ່ໄດ້. ເປີດມາບໍ່ເຢັນນະ ມັນບໍ່ເຢັນກໍຕ້ອງມາໃຊ້ ເປີດພັດລົມ. ມີແຕ່ເຂົາບໍ່ປ່ຽນເຈົ້າເນາະ. Hello, I go to Vietnam, how much? ຮະ? To Vietnam, how much? 5 dollar. 5 dollar. ໂອເຄ. Can you slow? ຕຸກຕຸກ. Can you slow? 3 dollar, okay? 5 dollar, bro. 2 dollar, okay? 5 dollar. 5 ໂດລາຄືກັນ ເຂົາບໍ່ໃຫ້ 3 ໂດລາກໍບໍ່ໄດ້. ໂອເຄ 3 dollar. 5 dollar. Stand border, go back, Vietnam. ໂອ້ ໄປບໍ່? ເທົ່າໃດ? 5 ໂດລາ. 5 ໂດລາກໍຖືກ 20,000 ເນາະ. ແມ່ນ. 20,000 ກໍ 20,000 ເຂົາກໍຍັງເງິນ 20,000. ໄປກັນນະ ໂອເຄ. ໂອເຄ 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 ໄປເລີຍ ໄປເລີຍ ເອົາ ເອົາ 5 រៀລ ເລີຍ ເລີຍ ຕັ້ງແຕ່ມອງເລີຍ ເລີຍ ຕັ້ງແຕ່ມອງເລີຍ 5. ເອີ ຄືບໍ່ຂຶ້ນລົດອັນນັ້ນຊັ້ນນະ? ນັ້ນນະ. ເອົາໄດ້ກໍໄດ້ ບໍ່ເປັນຫຍັງ. ອັນນີ້ກໍລະວ່າຂີ້ຢ້ານ. ເອີ ໃກ້ໆນີ້ບໍ່ເປັນຫຍັງດອກ. ໂອເຄ ອັນນີ້ລາຄາ 5 ໂດລາ. ໂອ້ໂຫ ລໍໄປເບິ່ງຈຳເປັນເນາະ. ເອີ ຢູ່ ໂອ້ ບໍ່ແມ່ນເຮົາຈ້າງລົດໄປ ເຂົາເຈົ້າເປັນຄົນຈັດການໃຫ້ ເຮົາບໍ່ໄດ້ເຮັດຫຍັງ. ເອີ ກໍໂອເຄໜ້ອຍໜຶ່ງຫັ້ນນະ. ອັນນີ້ເຂົາເປັນຄົນຈັດການໃຫ້. ໜ້າຈະ ລາຄາທີ່ເຮົາມານີ້ 5 ໂດລາ ເພື່ອບໍ່ຮອດ 3 ນາທີຊ້ຳໄປ. ນີ້ໃກ້ໆນີ້ມັນບໍ່ຮອດ 3 ນາທີແທ້ນີ້. ກໍວ່າຍ່າງເອົາເນາະ ດຽວນີ້ຊິວ່າເງິນກໍວ່າເນາະ. ບໍ່ແມ່ນ ຖ້າຜູ້ໃດທີ່ຊິມາທ່ຽວກຳປູເຈຍ ຫຼືວ່າຊິມາເຮັດຫຍັງກໍຢ່າ ກໍຕ້ອງກຽມໃຈໄວ້ເດີ. ຢູ່ ຕມ ຫາ ຄັນບໍ່ໃຊ້ເງິນນະ ເຂົາເຈົ້າບໍ່ເປີດເດ້ ເຊີຍໆ. ເອີ ເຂົາເວົ້າວ່າໃສ່ເງິນໃຫ້ແດ່ ຢ່າໄຄແດ່ ເຂົາບໍ່ເວົ້າຫຍັງ. ຄົນໜຶ່ງເທົ່າໃດນະ ມື້ກີ້ເຮົາໃສ່ນະ? ຄົນລະ 15,000 ຣຽວ. ເອີ 15,000 ຣຽວກໍປະມານ ໂອ້ຍ ແມ່ຍ່າງເອົາຄືຄົນຈີນດີກວ່າ. ມັນຍາກ. ຖ້າເຮົາບໍ່ໃສ່ເງິນເນາະ ພວກເຂົາບໍ່ສົນໃຈ ແລ້ວກໍບາງເທື່ອຊິໄດ້ຢູ່ເປັນມື້ຊີ້ນະ. ເອີ ຖ້າທີ່ເຂົາເຈົ້າ ອັນ ບໍ່ມີລູກຄ້ານີ້ ແຕ່ກໍບໍ່ສົນໃຈເຂົາເຈົ້າ ເມີນເຊີຍ ໄລລີໂທລະສັບຢູ່ຫັ້ນ. Hello. Taxi, taxi, taxi. No. No. Taxi. Ho Chi Minh. Ho Chi Minh, no, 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 no. Taxi. Motorbike. No, I have. I have. Motorbike tem. ອັນນີ້ກໍແມ່ນຄົນທີ່ມາສົ່ງເຮົາມື້ນັ້ນແຫຼະ. ແມ່ນ. Hello, ten. That's I have. Okay. That's okay. ແລ້ວກໍເອົາເງິນຄືນເລີຍ. Thank you. ຄົນລະເທົ່ານີ້ເດ້ເນາະ. ແມ່ນ. ໄປ ເຂົາເຈົ້າພະຍາຍາມທີ່ຊິມາຕົວະເຮົາເອົາເງິນນະ ໄປຈຳກາງທາງອອກຢູ່ຝັ່ງຫວຽດນາມ ເຂົາເຈົ້າບອກຄົນໜຶ່ງ 10 ໂດລາ. ລອງຄິດເບິ່ງ 10 ໂດລາປະມານລາຄາເທົ່າໃດ? ເຮົາ າຄົນແພ້ເລີຍ ເຂົາຂີ້ຕົວະຂີ້ໂກງເອົາແທ້ວ່າ. ຕໍ່ໄປຄັນມີໂອກາດ ຄົງປະມານ thank you. Taxi. Yeah, no, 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 I have taxi.